ວ່າລຸຍຫົວນ້ຳທ່ານຜູ້ຊົມບັດນີ້ ລົມກໍແຮງອີ່ຫຼີ. ເຈັດ ປາດໂທ້ ງານເຂົ້າເດີທ່ານຜູ້ຊົມ ຕົກເບິດເລີຍຮັງມັນ. ເອົາເກັບ ເຂົ້າເກັບ ໂວ້ຍ ຕົກເບິດເລີຍທ່ານຜູ້ຊົມເອີຍ. ປາດໂທ້ ປາດໂທ້ ຕົກເບິດເລີຍນີ້ ຂ້ອຍເອົາໄວ້ຢູ່ນີ້ ເບິດເລີຍ ຫຼຸບເລີຍ. ປາດໂທ້ ເງິນຫາຍໄປກັບຕາເລີຍ ເຂົ້າໄປເອົາເລີຍ. ສະບາຍດີທ່ານຜູ້ຊົມ ສະບາຍດີ ສະບາຍດີພານເຜິ້ງຝັ່ງໄທ ສະບາຍດີພານເຜິ້ງຝັ່ງລາວ ສະບາຍດີທ່ານຜູ້ຊົມທາງບ້ານແດ່. ສະບາຍດີ ສະບາຍດີ. ຖືວ່າມາກັບນ້ອງຊາຍເພິ່ນເປັນຄົນຊີ້ເປົ້າ ແລ້ວກະເຈົ້າຂອງດິນເພິ່ນກະໝູ່ຄູ່ຕັ້ງແຕ່ຄາວເຮັດວຽກນຳກັນ ແຕ່ວ່າເພິ່ນລາອອກມາເຮັດວຽກສ່ວນຕົວເນາະ ທຸລະກິດສ່ວນຕົວເພິ່ນ. ອີຫຍັງ ຄືຫຍັງ ຄຸມຖ່ານເພິ່ນວ່າ ຄຸມຖ່ານ ເຮັດທຸລະກິດຖ່ານດຳໄດ໋. ອັນ ແມ່ນຫຍັງເຂົາເອີ້ນ ໄມ້ດຳ ເຮັດໄມ້ດຳຂາຍ. ຖືວ່າມື້ນີ້ໄດ້ອອກມາຈາກບ່ອນເຮັດວຽກກໍປະມານ 7-8 ຫຼັກພຸ້ນໃດ໋ ເພາະວ່າເພິ່ນ ແມ່ນຫຍັງ ເພິ່ນມາແຍ່ອ່ຽນມື້ວານ ທຳອິດຖ່າຍຄລິບແລ້ວເທື່ອໜຶ່ງ ແຕ່ວ່າເຫັນບ່ອນເຂົາເຈົ້າໝາຍກໍເລີຍບໍ່ໄດ້ຕັດສິນໃຈຂຶ້ນເອົາມາ. ມື້ນີ້ມາພໍ້ຜູ້ທີ່ວ່າເຫັນຮັງເຜິ້ງກໍແມ່ນ ເວົ້າງ່າຍໆ ໝູ່ຄູ່ລຸ້ນລາວຄາວດຽວກັນຫັ້ນແຫຼະເນາະ ເຮັດວຽກບ່ອນດຽວກັນແຕ່ເກົ່າ ແຕ່ວ່າເພິ່ນຂໍລາມາເຮັດວຽກສ່ວນຕົວ ແລ້ວກໍມາເຫັນເຜິ້ງ ແລ້ວກໍເຫັນຮັງດຽວກັນ ກໍເລີຍໄດ້ພໍ້ກັນມື້ນີ້ແຫຼະ. ຈັກປີແລ້ວນີ້ ກໍເລີຍຊິໄປເອົາເຜິ້ງແລ້ວນີ້. ບ່ອນເຫັນຢູ່ພຸ້ນລະ ຜູ້ເຜິ້ງຢູ່ພຸ້ນ ຖືວ່າກະບອງກຽມຮຽບຮ້ອຍແລ້ວເດ້ ໃຫ້ເພິ່ນຫາມາຫຍັງມາໃຫ້ຮຽບຮ້ອຍ ຕະປູຕະປີ ທອຍບໍ່ໄດ້ເອົາມາມື້ນີ້ ອອກຕະປູເອົາ. ຜູ້ ເອົາກະບອງມາ ຊ່ຳຊິມາຈູດໄຮ່ເດ້ ຫຼາຍເກີນ. ໂອເຄ ໂອເຄ ຜູ້ ຖ້າໄປອັບເດດຕອນພຸ້ນແຫຼະ ບ່ອນຮັງເຜິ້ງຢູ່ພຸ້ນແຫຼະເນາະ. ເອົາ ຝາກທ່ານຜູ້ຊົມເຂົ້າມາແລ້ວກໍຢ່າລືມເດີ ກົດໄລ ກົດແຊ ກົດຕິດຕາມ ກົດ Subscribe ກົດກະດິ່ງແຈ້ງເຕືອນ ບ່ອນມືພານເຜິ້ງລາວຊີ້ໃຫ້ເບິ່ງແດ່ນີ້ ບ່ອນມືນີ້ແຫຼະນີ້ ດັງກິ້ງໆ ເພື່ອຈະບໍ່ພາດຮັບຊົມຄລິບໃໝ່ໆຈາກທາງຊ່ອງຂອງພານເຜິ້ງລາວໃຫ້ເບິ່ງ. ໄປ ຍ່າງພ້ອມກັນເລີຍ. ໂອເຄ ທ່ານຜູ້ຊົມ ມາຮອດກົກທີ່ວ່າເຜິ້ງຢູ່ຮຽບຮ້ອຍແລ້ວເດ້ ຮອຍເພິ່ນໝາຍ. ບັດຖາມເພິ່ນວ່າຫາກະໝາຍມື້ວານນີ້ວ່າ ເພິ່ນເວົ້າ ຫາກ ຄືຂ້ອຍເວົ້າແຫຼະ ປະມານສອງມື້ ມື້ໜຶ່ງສອງມື້ນີ້ແຫຼະ. ອັນນີ້ ພຸ້ນເຜິ້ງຢູ່ເທິງ ຢູ່ຕົ້ນກົກໄມ້ເປື່ອຍ. ເບິ່ງ ດຽວໃຫ້ທ່ານຜູ້ຊົມເບິ່ງຮັງກ່ອນເດີ ໃຫ້ເບິ່ງກ້ອງຫຼັງກ່ອນ ອັນນີ້ກ້ອງໜ້າ. ນີ້ເດ້ ເຂົາເຈົ້າມາຢູ່ມື້ວານນີ້ ມື້ວານ ມື້ຊືນນີ້ແຫຼະ. ດຽວຂຶ້ນ ຂ້ອຍຊິບໍ່ຂຶ້ນດອກ ຕອນນີ້ມັນມື່ນເນາະ ເພາະວ່າພອຍບໍ່ໄດ້ເອົາມາ. ນີ້ຊິມາຂຶ້ນຕາມເຄືອນີ້ ເຄືອນີ້ແຫຼະ ນີ້ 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 ໄຕ່ມາຫັ້ນໄປຫັ້ນ ຂຶ້ນໄປຫັ້ນ ຄືຊິບໍ່ຍາກປານໃດດອກ. ດຽວຊິໃຫ້ເບິ່ງດ້ານນີ້ເດີ. ໂອ້ ມີແຕ່ອຸປະກອນເພິ່ນໄດ໋ໂຕນີ້ ມາລັອກຕອກແຕກແຖວນີ້ໄດ໋. ເບິ່ງນີ້ ໂອ້ ໃຫຍ່ເດ້ບຽວເອີຍ ໃຫຍ່ເດ້ເຜິ້ງ. ໂອ້ ດຳຄືລືເທິງໆຫັ້ນແຫຼະ. ໂອ້ ນີ້ ອັນນີ້ຫາໄດ໋. ໂອ້ ຄັນຂ້ອຍມາຊ້ານີ້ ເພິ່ນວ່າມື້ແລງຢ້ານເສັດເຂົາວ່າ ເພາະວ່າມີ ໂອ້ຍ ແມ່ນຫຍັງກະຢ່າ ເຮົາກໍຕ້ອງມາ ເຮົາກໍວ່າກັນໃນຫັ້ນ ປັນກັນຫັ້ນແຫຼະເຮີ້ຍ. ອັນພໍ ດີແລ້ວຄົນເຕເຫັນຢູ່ນີ້ ຄົນເຮົາກັນເອງເດ້ ເພາະຫົວນ້ຳຫົວໃນມັນໄດ້ຫຼາຍ ເຮົາກໍປັນກັນ ພໍໄດ້ບອງເຫຼົ້າບອງນ້ຳບອງໃນ ບໍ່ແມ່ນບອງນ້ຳດອກ ພໍໄດ້ບອງເຫຼົ້າ ຮັກຢອກຮັກຢາ. ສູງເຕີບເດ້ ກ່ອນຊິໄດ້ຂຶ້ນເຜິ້ງກໍບໍ່ງ່າຍເດ້ ເພິ່ນເວົ້າ ມີພິທີການມັນຫຍັງຄັກແນ່ພຸ້ນແຫຼະພວກ. ໄປ ຖ້າຂຶ້ນໄປອັບເດດຢູ່ເທິງ ວ່າມັນຊິເປັນລັກສະນະແບບໃດ ຫົວນ້ຳມັນຊິງາມບໍ່ ຫຼືວ່າແນວໃດເນາະ. ເບິ່ງຕົ້ນໄມ້ກໍເດີ ພໍຂຶ້ນໄດ້ຢູ່ຕິ. ໂອເຄ ຂຶ້ນໄປລຸ້ນນຳກັນຢູ່ເທິງພຸ້ນລະ. ຂຶ້ນຮອດເທິງຮຽບຮ້ອຍທ່ານຜູ້ຊົມ ຜູ້ ຖືວ່າບໍ່ມີທອຍເລີຍ ປີນຂຶ້ນມາຕາມເຄືອ ໃຫ້ສອງສະຫາຍເພິ່ນຖ້າຢູ່ລຸ່ມ ກຳລັງລົມກັນເລື່ອງໄປຫຍັງ ເລື່ອງໄມ້ເລື່ອງຕອກ. ຖືວ່າໄລຍະທາງຂຶ້ນມາກາຍເຄິ່ງລຳແລ້ວ ໃກ້ຊິຮອດແລ້ວລະ. ດຽວຊິຂໍພິຈາລະນາຂຶ້ນເບິ່ງທາງນີ້ ຄັນຂຶ້ນບໍ່ໄດ້ຕາມລຳກໍຊິຂຶ້ນໄປຕາມເຄືອຫັ້ນ ໄຕ່ຂຶ້ນໄປຫັ້ນເນາະ ເບິ່ງກ່ອນ. ໂອ້ ຍ້ອນແສງຊ່ຳໃດ ເຜິ້ງຍັງບໍ່ທັນໄດ້ແຕກຮັງເດ້ ບໍ່ທັນໄດ້ຈູດເດ້ ຍັງບໍ່ທັນໄດ້ຈູດກະບອງທ່ານຜູ້ຊົມ. ດຽວຊິຂໍຈູດກະບອງກ່ອນເດີ ຮັບປະກັນໄວ້ກ່ອນ. ໂອເຄທ່ານຜູ້ຊົມ ດຽວຕັ້ງກ້ອງຮຽບຮ້ອຍເນາະ ດຽວຂໍປັບມຸມກ້ອງມຸມຫຍັງກ່ອນໜ້ອຍໜຶ່ງ. ວ່າຮັງມັນຊິບໍ່ໄດ້ເຫັນເດ້ ໃຫ້ເຫັນແຕ່ສ່ວນຫົວນ້ຳນີ້ລະ. ຊິຂໍປາດຫົວນ້ຳໄດ້ບາດນີ້ໄດ໋. ແກ່ລະນາງມັນນີ້ ໄປຫາບ່ອນປະກ່ອນ. ປະນີ້ກໍຄືຊິໄດ້ພີ່ນ້ອງ ມາປະຢູ່ນີ້ຊະ. ອັນທີສອງທ່ານຜູ້ຊົມ ຮັງເດີນີ້ເດີ ຮັງກໍຂໍປະໄວ້ນີ້ກ່ອນ. ແກ່ແລ້ວລະ ຮັງກໍໄດ້ ເຜິ້ງມັນຢູ່ແຕ່ເຫິງແຫຼະ ເປັນເດືອນແຫຼະ ເດືອນປາຍອີກຈັກ. ໂອ້ ແກ່ແຮງລະໂຕນີ້ ແທ່ນທີສີ່ກໍແກ່ແຮງທ່ານຜູ້ຊົມ. ມັກແນວໃດກໍຊິຂໍເບິດເດີ ຊິວ່າກັນທ່ານຜູ້ຊົມ. ອັນນີ້ແທ່ນທີສີ່. ຊິໄດ້ຊິເອົາລົງໄດ້ເລດ ຊິໄດ້ຊິເອົາລົງເບິດນີ້. ເຊືອກກໍບໍ່ໄດ້ມີມາຍ້ອນມາແຍ່ນຊ້ຳ. ອັນນ່າ ສີ່ ແທ່ນທີຫ້າທ່ານຜູ້ຊົມ. ອໍ ໂຕຮັງມັນນີ້ໄດ້ຢູ່ປະມານ 3 ໂລ ເຮົາຄິດວ່າໄດ້ 3 ຫຼື 4 ໂລ ບໍ່ຫຼຸດລະ. ນີ້ ນີ້ແທ່ນທີຫົກນີ້. ເຮັດໃດເດ້ ຊິເອົາລົງເບິດບາດນີ້ ຖົງບໍ່ຖົງນ້ອຍໆໜຶ່ງ. ນີ້ ອໍ ແຜ່ນທີຫົກທ່ານຜູ້ຊົມນີ້. ໂອ້ ເຫຼືອເລີຍຖົງນີ້ ເຊັດ ຂໍຍ້າຍກ່ອນ ມັນໜັກໂພດເລີຍຢູ່ນີ້ ມັນຊິຫັກເລີຍທ່ານຜູ້ຊົມ. ໄດ້ຢູ່ບໍ່ ຮັບນ້ຳໜັກໄດ້ຢູ່ບໍ່? ອ້າໂຕ ຫົວນ້ຳກໍບັກໃຫຍ່ບາດນີ້ ຖືວ່າລຸຍຫົວນ້ຳທ່ານຜູ້ຊົມບາດນີ້. ລົມກໍແຮງອີ່ຫຼີ ເຊັດ ປາດໂທ້ ງານເຂົ້າເລີຍທ່ານຜູ້ຊົມ ຕົກເບິດເລີຍຮັງມັນ. ເອົາເກັບ ເຂົ້າເກັບ ໂວ້ຍ ຕົກເບິດເລີຍທ່ານຜູ້ຊົມເອີຍ. ປາດໂທ້ ປາດໂທ້ ຕົກເບິດເລີຍນີ້ ຂ້ອຍເອົາໄວ້ຢູ່ນີ້ ເບິດເລີຍ ຫຼຸບເລີຍ. ປາດໂທ້ ເງິນຫາຍໄປກັບຕາເລີຍ ເຂົ້າໄປເອົາເລີຍ. ໂອ້ຍ ເຂົ້າໄປໂລດ ບໍ່ເປັນຫຍັງດອກ ຈູດກະບອງໃຫ້ເຂົ້າໄປ. ໂອ້ຍ ທ່ານຜູ້ຊົມເອີຍ ເສຍດາຍເດ້. ເສຍດາຍເດ້. ໂອ້ຍ ເດີທ່ານຜູ້ຊົມເອີຍ. ດຽວຫົວນ້ຳຂ້ອຍຊິຂໍແບ່ງເປັນສອງກ້ອນເດີ ຊິຂໍແບ່ງໃຫ້ເຈົ້າຂອງເພິ່ນນຳ ແລ້ວກະ ອັນນ່າ ເວົ້າງ່າຍໆ ຫານຄົນເຄິ່ງວ່າຊະ. ຂໍແບ່ງກ່ອນ. ເສຍດາຍເດ້. ແມ່ນອີ່ຫຼີ ຮອຍຫົວນ້ຳມັນຂາດອັນນັ້ນເລີຍເດ້. ໂຕມັນຕົກລົງໄປຫາ ໂຕເຮົາເຫັນນະ ໂຕເຈົ້າເຫັນນະ ຄືວ່າຫົວນ້ຳມັນຂາດເທື່ອໜຶ່ງແຫຼະທ່ານຜູ້ຊົມ. ປາດໂທ້ ອັນນີ້ປາດຮອດຫົວນ້ຳ ປາດຮອດເປືອກໄມ້ມານຳນີ້. ອັນນີ້ກ້ອນທີໜຶ່ງທ່ານຜູ້ຊົມ. ປາດໂທ້ ເສຍດາຍເດ້ ຕົກລົງເບິດເລີຍ. ບ້ຽວ ຫົວນ້ຳມັນເຮັດໄປສອງກ້ອນ ຫຼືເຮັດກ້ອນດຽວ? ລົງໄປແບ່ງຢູ່ລຸ່ມເນາະ ເຮົາຈັ່ງວ່າກັນ ໃຫ້ມັນເອົາມັນສະດວກເຮົາກ່ອນ. ໂອເຄທ່ານຜູ້ຊົມ ເອີ້ນໃສ່ເພິ່ນ ເພິ່ນວ່າແບ່ງເປັນສອງບໍ່ ເພິ່ນວ່າບໍ່ແບ່ງກໍຢ່າ ວ່າເອົາລົງເລີຍ ເອົາເຮັດເປັນຖົງດຽວເລີຍທ່ານຜູ້ຊົມ. ເສຍດາຍເດ້ ຮັງມັນອົກຫັກເດ້. ແຕກເບິດບໍ່ເລດ? ແຕກເບິດບໍ່ຮັງມັນນະ? ໂອ້ຍ ຂຶ້ນມາເທິງນີ້ຍາກເດີທ່ານຜູ້ຊົມເອີຍ. ຍັງບໍ່ເບິດ ຍັງບໍ່ເບິດ. ໂອເຄ ຮຽບຮ້ອຍ. ຖິ້ມມີດລົງກ່ອນເດີ. ຫົວນ້ຳທ່ານຜູ້ຊົມເອີຍ ປະມານ 4 ໂລ ເກືອບ 3 ຫຼື 4 ໂລ ປະມານນີ້ແຫຼະ. ໂອເຄຢູ່ເດ້. ປ້າ ເບິ່ງປ່າໄມ້ແຖວນີ້ ຄິດວ່າຊິບໍ່ມີນ້ຳສ່ຳນີ້ທ່ານຜູ້ຊົມ ຖືວ່າມີເສີຍ ຖືວ່າໄດ້ຮັບຜົນດີຢູ່ເດ້. ໂອເຄ ດຽວຈະຂໍເອົານ້ຳໃສ່ຖົງແລ້ວກະລົງເນາະທ່ານຜູ້ຊົມເດ້. ຂໍອະນຸຍາດເອົາປາກຄາບ. ອ້າ ໂຕ ຫົວນ້ຳ ອັນຫົວນ້ຳ ເພາະວ່າຖົງ ອັນນາງມັນຫາຕົກລົງເບິດເລີຍ ຫົກແຜ່ນທ່ານຜູ້ຊົມ. ປ້າ ຜິດພາດອີ່ຫຼີ ພານເຜິ້ງລາວຜິດພາດອີ່ຫຼີ. ເຊັກເບິ່ງແລ້ວໄດ້ເທື່ອໜຶ່ງ ຄິດວ່າມັນຊິບໍ່ຕົກເນາະ. ໂອ້ຍ ແຕກເບິດເລີຍບໍ່ນາງມັນ? ໂອ້ ເສຍດາຍເດ້ທ່ານຜູ້ຊົມ. ອາດຊິໄດ້ປິດຄລິບຢູ່ເທິງເລີຍທ່ານຜູ້ຊົມເອີຍ. ໄດ້ຈັກນາທີວະ? 11 ນາທີເນາະ. ເອົ້າ ໄດ້ລະຄລິບໜຶ່ງ ໄດ້ໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ຄັນຊິປາດຫົວນ້ຳອີ່ຫຼີກໍເອົາເຜິ້ງອີ່ຫຼີກໍບໍ່ຮອດ 10 ນາທີດອກ ບໍ່ຮອດ 5 ນາທີຊ້ຳ ຂຶ້ນມາປາດເອົາ ປາດເອົາ ແລ້ວກໍລົງທ່ານຜູ້ຊົມ. ອັນນີ້ຖືວ່າຢາກໃຫ້ທ່ານຜູ້ຊົມໄດ້ເບິ່ງທາງບ້ານ ການເອົາເຜິ້ງເອົາມິ້ມ ແລ້ວກໍຝາກເຖິງຜູ້ທີ່ວ່າ ອັນນະ ຕໍ່ນ້ຳເຜິ້ງເນາະ. ອັນນີ້ກໍບໍ່ຢາກໃຫ້ຕໍ່ຫຼາຍ ເພາະວ່າເພື່ອຊິໄດ້ເຜິ້ງມາກໍບໍ່ແມ່ນທຳມະດາທ່ານຜູ້ຊົມ. ໂອ້ຍ ບໍ່ແມ່ນງ່າຍເພື່ອຊິໄດ້ນ້ຳເຜິ້ງຫັ້ນນະ. ມີແຕ່ບາງຄົນວ່າ ໂອ້ຍ ຂາຍຄືແພງແທ້ ຟານເຜິ້ງລາວຄືຂາຍແພງແທ້ ເພາະວ່າຄວາມຈິງແລ້ວເພື່ອຊິໄດ້ເຜິ້ງມາບໍ່ແມ່ນງ່າຍທ່ານຜູ້ຊົມ. ເພື່ອຊິໄດ້ນ້ຳເຜິ້ງແກ້ວໜຶ່ງຂວດໜຶ່ງເນາະ ບໍ່ງ່າຍ. ຖືວ່າກໍຊິໄດ້ລາທ່ານຜູ້ຊົມເມືອໄດ້ເນາະ. ອັນນີ້ຄວັນໄຟແຮງໂພດ. ຖືວ່າຂອບໃຈທ່ານຜູ້ຊົມທີ່ເຂົ້າມາຮັບຊົມຄລິບຕັ້ງແຕ່ຕົ້ນຈົນຈົບ. ຝາກທ່ານຜູ້ຊົມກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ແດ່. ຖ້າວ່າໃຜມັກໃຜຮັກຊ່ວງທີ່ວ່າຟານເຜິ້ງລາວເອົາມືເປົ່າຈັບເຜິ້ງຫັ້ນກະ ຖ້າວ່າມັກວ່າຮັກກະຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍເບິ່ງແລ້ວກໍຢ່າລືມກົດຕິດຕາມໃຫ້ແດ່. ໂອເຄທ່ານຜູ້ຊົມ ພົບກັນໃໝ່ກັບຟານເຜິ້ງລາວໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ. ຄວັນຫຼາຍໂພດ.